ອ້າວ ສະບາຍດີເນາະ, ມື້ນີ້ຂ້ອຍກະພາບັນດາທ່ານມາເບິ່ງເນາະ ຄວາມຄືບໜ້າໃນການສ້ອມແປງບູລະນະພະທາດພູວຽງ ທີ່ເລີ່ມລົງມືບູລະນະມາໄດ້ເດືອນກວ່າໆແລ້ວເນາະ. ທີ່ບັນດາທ່ານເຫັນຢູ່ນີ້ກໍຄືເນາະ ເພິ່ນກຳລັງຈະກໍ່ ເຖິງວ່າຊ່າງກຳລັງເຮັດຢູ່ເນາະ. ຖືວ່າຊັ້ນທີໜຶ່ງນີ້ ຖືວ່າເພິ່ນກໍ່ຂຶ້ນໄປແລ້ວ ເພິ່ນກໍໄດ້ເທຊີມັງລົງມາແລ້ວເນາະ ແລ້ວກໍຍັງກໍ່ຂັ້ນທີສອງເນາະ ແລ້ວກໍອາດຈະບໍ່ດົນຈະໄດ້ເທອີກເນາະ. ການກໍ່ຂອງເພິ່ນຫັ້ນ ເພິ່ນຈະກໍ່ດິນຈີ່ຂຶ້ນມາ ກໍ່ຂຶ້ນມາແລ້ວ ແລ້ວເພິ່ນຈະເທຊີມັງໃສ່ເນາະ ກໍ່ຂຶ້ນມາແລ້ວເທຊີມັງໃສ່ເນາະ ເພາະວ່າອີກບໍ່ດົນກໍຮອດງານບຸນເນາະ ບຸນນະມັດສະການພະທາດພູວຽງ ເຖິງວ່າອີກປະມານເດືອນໜຶ່ງກໍຮອດແລ້ວເນາະ. ຖືວ່າຈຸດທີ່ຄຳພຸດຢູ່ນີ້ກໍຖືວ່າເປັນດ້ານທາງຝັ່ງແມ່ນ້ຳມ່ວນເນາະ ຖືວ່າເພິ່ນກຳລັງກໍ່ຢູ່ເນາະ ຖືວ່າເພິ່ນຈະເຮັດອ້ອມອອກມາເລີຍເນາະ. ເພິ່ນຈະອາດຈະຮັກສາໄວ້ ແຕ່ວ່າໂຕທາດເກົ່າທາດນີ້ ແຕ່ເພິ່ນຈະບູລະນະຄືນເນາະ. ໂຕນີ້ຖືວ່າເປັນເຈົ້າສັດທາຂອງພີ່ນ້ອງຢູ່ຕ່າງປະເທດພຸ້ນລະ ອັນນີ້ເນາະ. ຖືວ່າໂຕນີ້ຖືວ່າເປັນຂອງຕາແສງໄມ້ ຕາແສງໄມ້ເນາະ ທີ່ວ່າເພິ່ນເຮັດອອກມາເນາະ ຖືວ່າຍັງເຫັນຢູ່ໜັງສືນີ້ເນາະ. ກໍຖືວ່າແຕ່ກີ້ແຕ່ກ່ອນເນາະ ພໍ່ແມ່ຄູຜະລີເພິ່ນເນາະ ສ້າງທາດໂຕນີ້ ສ້າງໂດຍເຫື່ອແຮງຄວາມສາມັກຄີ ໂດຍລະດົມເນາະ ເຫື່ອແຮງຂອງພໍ່ແມ່ປະຊາຊົນຫັ້ນມາເຮັດງານຢູ່ນີ້. ແຕ່ມາຮອດປັດຈຸບັນນີ້ເນາະ ກໍຖືວ່າຍຸກສະໄໝໃໝ່ເນາະ ອາດຈະມີຫຼາຍພາກສ່ວນ ກໍຖືວ່າໄດ້ໂຮມແຮງເງິນຄຳວັດຖຸຕ່າງໆ ເພື່ອຈະມາຮ່ວມການບູລະນະນີ້ ບໍ່ວ່າທາງພາຍໃນ ແລະ ຕ່າງປະເທດເນາະ. ຂໍເຊີນຊວນ ປັດຈຸບັນນີ້ກຳລັງສ້າງເນາະ ເພິ່ນຈະກໍ່ຮອບນອກກ່ອນເນາະ ກໍ່ຮອບນອກແບບນີ້ ກໍ່ຮອບນອກແບບນີ້ແລ້ວອ້ອມຂຶ້ນມາເນາະ. ຖືວ່າສິ່ງຕ່າງໆທີ່ວ່າເປັນສິລະປະລິງລາຍ ທີ່ວ່າພໍ່ແມ່ຄູຜະລີເພິ່ນໄດ້ສ້າງໄວ້ຫັ້ນ ຊ່າງເພິ່ນກໍໄດ້ຖ່າຍຮູບເອົາມາລະອຽດອອກມາເນາະ ຫຼາຍຂັ້ນຕອນ ເພື່ອວ່າຫຼັງຈາກທີ່ວ່າກໍ່ອັນນີ້ແລ້ວ ເພິ່ນກໍເທງາມໆ ແລ້ວເພິ່ນຈະເອົາຮູບດັ່ງກ່າວທາງນອກຫັ້ນ ທາງໃນຫັ້ນອອກມາແຕ້ມໃຫ້ມັນຄືທີ່ສຸດ ເໝືອນທີ່ສຸດເນາະ ໂດຍຊ່າງທີ່ຊຳນານງານເນາະ. ປັດຈຸບັນນີ້ຖືວ່າຄູບາອາຈານກໍໄດ້ຮ່ວມງານກັບຊ່າງທີ່ມາຈາກທ່າຊ້າງຫັ້ນເຮັດເນາະ. ຖືວ່າມື້ນີ້ກໍໂອກາດດີ ຖືວ່າຄຳພຸດ ຢູ່ຄຳແສງ ກໍໄດ້ຂຶ້ນມາເນາະ ຂຶ້ນມາເບິ່ງ ມາອັບເດດ ມາເບິ່ງຄວາມຄືບໜ້າໃນການກໍ່ສ້າງ ເພື່ອເລັ່ງໃຫ້ມັນໄວທີ່ສຸດ ເພື່ອໃຫ້ຮອດເດືອນ 12 ນີ້ຈະເປັນງານບຸນນະມັດສະການພະທາດພູວຽງ ໃຫ້ມັນເປັນຮູບເປັນຮ່າງ ແລະ ເພື່ອລະດົມທຶນຮອນອອກຕົນຍາດໂຍມໃນການກໍ່ສ້າງ ແລະ ບູລະນະ ເພື່ອໃຫ້ມັນສຳເລັດ ແລະ ຈົບງາມເນາະ. ທີ່ຖືວ່າອາໄສຫຼາຍຄົນເນາະ ຄຳພຸດອັບເດດໃຫ້ເບິ່ງເນາະ ຖືວ່າກຳລັງເຮັດຢູ່ເດີພີ່ນ້ອງເນາະ. ອັນນີ້ທາງຄູບາອາຈານເພິ່ນນະ ແຕ່ລະດ້ານ ແຕ່ລະດ້ານເນາະ ເພິ່ນກຳລັງກໍ່ສ້າງຢູ່. ສະບາຍດີ ອັນນີ້ທາງຄູບາອາຈານເພິ່ນເນາະ ຄູບາເຂັນຍືນເນາະ ຖືວ່າເປັນເຈົ້າອາວາດຢູ່ວັດທາດພູວຽງນີ້ ເພິ່ນກໍຖືວ່າໄດ້ເຮັດເນາະ. ເອົາ ຖ້າເບິ່ງງວດໜ້ານີ້ ຖ້າວ່າມີການເລີ່ມຈະເທ ຄຳພຸດຈະມາຮ່ວມເພິ່ນເທອີກເນາະ ເພື່ອເອົາບຸນເອົາກຸສົນ. ແຕ່ກີ້ສະໄໝກ່ອນເຮົາກໍບໍ່ມີໂອກາດໄດ້ຮ່ວມເພິ່ນເຮັດ ແຕ່ມາຍຸກສະໄໝນີ້ ຖືວ່າຖືກຊ່ວງເພິ່ນບູລະນະສ້ອມແປງ ຄືເຮົາກໍຢ່າພາດໂອກາດໃນການສ້າງບຸນກຸສົນ ແລ້ວກໍຖ່າຍຮູບຖ່າຍຮອຍເອົາໄວ້ ເພື່ອເປັນທີ່ລະນຶກໃຫ້ລູກຫຼານໄດ້ເບິ່ງຕໍ່ໆໄປເດີ.